ແລະ ພາກລັດ ທາງພວກເຮົາກໍຄືທາງຫ້ອງການສາທາ ກໍເລີຍມາໜ່ວຍງານປ້ອງກັນນີ້ແຫຼະ ຈຶ່ງລົງມາສ້າງແຜນວຽກນຳກັນເນາະ ແລ້ວໃຫ້ທັງໝົດທຸກຄົນນີ້ຕັດສິນໃຈເຮັດນຳກັນ ຮ່ວມກັນເນາະ ຊ່ອຍກັນ ເພາະວ່າເຮົາບໍ່ຊ່ອຍກັນແທ້ໆ ເຮົາກໍປ້ອງກັນຢູ່ໃນຄອບຄົວເຮົາບໍ່ໄດ້ເດ້ ຖ້າວ່າເຮົາເຮັດບໍ່ໄດ້ ອັນນີ້ລາຍຈ່າຍຫຼາຍກວ່າລາຍຮັບເນາະ ປີນີ້ກໍປີຮ້ອນອີກແດ່ ເຂົ້າບໍ່ມີກິນ ຊອກເງິນມາອີກໄປຊື້ເຂົ້າກິນຫັ້ນດີກວ່າອີກໄປຈ່າຍຄ່າຢາ ຈ່າຍຄ່າມະຍຸມະຍະ ສິ່ງທີ່ບໍ່ດີຫັ້ນເນາະ ໃຫ້ເຂົ້າໃຈຄືນັ້ນເນາະ. ຂອບໃຈເຈົ້າເວີ ຄືຂຽນອັນການສົມທຽບ ເລີ່ມຕັ້ງແຕ່ເພິ່ນສົມທຽບນຳການຄິດໄລ່ເລື່ອງປຽກເນາະ ລາວເພິ່ນລວຍ ແຕ່ເວົ້າວິຊາການນີ້ ເມື່ອຂໍໂທດຂໍອະໄພແຫຼະ ໂຍມມາແທ້ໆ ນີ້ບໍ່ຖືກບໍ່ຖ້ວນຫັ້ນນະ ກໍດ້ວຍຄວາມເປັນຫ່ວງເປັນໃຍ ລາຍລະອຽດແລ້ວກໍຊິຄ່ອຍລົງຕໍ່ ລົງຂີດອັນຕາຕະລາງນີ້ກໍ ໂຍມບໍ່ເຂົ້າໃຈ ແຕ່ເມື່ອຍາມເມື່ອພາກລັດເນາະ ຈຸປິກຈຸປລອຍຫັ້ນແຫຼະ ຢູ່ນຳປະຊາຊົນພົນລະເມືອງນີ້ ສຸຂະພາບເລີ ແຕ່ວິຊາການຢູ່ແຕ່ລະກຸ່ມລະຂ້າງ ຢູ່ທີ່ຊຸມເຮົາຢູ່ທີ່ສ້າງສຸດ ກໍມາແຜນຂອງພັກຂອງລັດນັ້ນລາວ ການສົມທຽບລະຫວ່າງອັນລາຍຈ່າຍກັບລາຍຮັບ ຖ້າອີຈູວ່ານີ້ ລາຍຈ່າຍອາດຈະເພີ່ມ ລາຍຮັບຈະຫຼຸດ ແບບຕົວຄິດໄລ່ໃນກໍລາຍຮັບ EIS ລາຍຈ່າຍໂຫ ທີ່ຈະແຕ່ງວິທີກັນເມື່ອ ໂດຍເຊັ່ນການປ້ອງກັນເງິນລາວ ປະຕິບັດຊ່ວຍອອກເງິນພັກເງິນລັດລາວ ກຸ້ມຄາງໃນຫົວເມືອງກໍຊິສຸຂະພາບ ຫຼື ອະນາໄມກຸ້ມຄາງ ທ້າຍຊີວິດມັນລາວນະ ທີ່ມັນຍັງລົມ ຢ່າໄປພິເສດລາຍລະອຽດຕອນທ້າຍນີ້ ຈາກໂອ້ຍ ວຽກບໍ່ເອກະພາບ ຢ່າໂອ້ຍ ແລ້ວໂອ້ຍ ຊິລົມຕື່ມອີກເທື່ອອີກ ທີ່ມາຈຸລົມບໍ່ເນື່ອງຈາກນີ້ ຈຸດປະສົງຫຼັກໆ ກໍບໍ່ສຸດແຕ່ກຸ້ງອີມັນລາວ ອີຈູສຸດກີກໍ 10 ກຸ້ງ ມັນປິດຕະກຽນແຫຼະ 10 ກຸ້ງ ທີ່ວ່າ ຢ່າລາວມັນຢ່າໂລຍ ສ້າງມາດຕະການມັນຢ່າໂລຍ ແຕ່ວ່າຕອນທ້າຍ ຫຼັງຈາກ ໂອ້ຍ ບໍ່ເອກະພາບ ບໍ່ເປັນຜູ້ວາງໃນເມື່ອອີ ອາດຈະວາງນະ ບໍ່ຊິຈະເມື່ອຊິຄຸມຍອງກໍເພື່ອນ ມັນກໍກຸ້ມຄາງສະອາດສະອ້າງ ແລ້ວກໍທັງອາວິດທວນຄາງ ບໍ່ເປັນຜູ້ເລົ່າເຍາະ ເປັນຜູ້ຄຸມເຍາະ ທີ່ຈະເປັນມື ແລະ ເປັນຜູ້ຮັບຜິດຊອບ ເປັນຜູ້ກວດຜູ້ກາ ແລະ ຂຽນໜັງສື ໝາຍພໍ ບໍ່ຢູ່ທີ່ມື ບໍ່ເປັນຜູ້ເລົ່າໂລຍ ຄົນເປັນຜູ້ເຍາະທີ່ມື ບໍ່ກຽມເລົ່າ ມື້ຄົນຈະເຄີຍແຕ່ງວຽກກໍຊິເລົ່າເພື່ອນອີເພື່ອນຫັ້ນ ບອກຄົນໄປເຍາະ ເໝືອນແບບມີປ່ອນບັດໃນບ້ານ ບ່ອນຈັດຕັ້ງອັນນ່າ ແນວໂຮມມັນ ຊາວໜຸ່ມກອງຫຼອນປ້ອງກັນຫັ້ນແຫຼະ ໄອ້ເນາະ ຢູ່ກໍດີ ຊື່ມັນເຍາະ ແຕ່ວ່າຢູ່ ບໍ່ເລີຍ ຄົນປ່າເຮົາຈະເຕມື້ ມື້ຫົວໜ້າ ຜູ້ຄຸມ ມື້ຮອງເຍາະ ມື້ຄະນະ ຊື່ຕິດຕົວນີ້ແຫຼະ ກໍພວກສະອາດຄານເນາະ ໝູ່ໃນບ້ານທີ່